ນນີ້ຄືວິທີການລ້ຽງສັດແບບພື້ນບ້ານເຮົາ. ສະບາຍດີ. ສະບາຍດີ. ຊື່ວ່າຈັ່ງໃດນໍ? ຊື່ຈອງ. ສາວຈອງບໍ? ອ້າຍຈອງເດີ. 16. 16 ປີ. ແຕ່ອ້າຍສອງຄົນຂໍຈອງໄດ້ບໍ່? ໄດ້. ຍາມແລງມາ ສຽງເປັດສຽງໄກ່ຮ້ອງແຊວໆ ແລ້ວຊິເຫົ່າເຄາະລະ. ເຫົ່າແລ້ວ. ປາໂຕ ໝູຫຼາຍເນາະເອີຍເນາະ ອາລິກສະອຸ້ຍເນາະ. ອັນນັ້ນແຊວໆ ຢູ່ ສອງແມ່. ຫວາຍ ທະຫານເຈົ້າຍ່າມຕະຫຼອດເລີຍ. ນີ້ ເອົາຫ້ຳກັບນະໂມະ ນະໂມະພ້ອມບໍ່ເກີມັນນີ້ ເດີະໂມະ ກັບຫ້ຳນະ. ອັນນີ້ຄືວິທີການລ້ຽງສັດແບບພື້ນບ້ານເຮົາ. ຜູ້ໃດ ຝີໄມ້ລາຍມືຂອງແມ່ຍິງຊົນເຜົ່າມະກອງເຮົາຢູ່ເມືອງນອງ ຕຳຊີ້ນເອງ. ອັນນີ້ເຂົາເອີ້ນວ່າຊີ້ນເຜົ່າມະກອງນະ. ເວລາມີງານປະເພນີຕ່າງໆ ເຂົາເຈົ້າຈະເຊີນແຕ່ງກາຍແບບຊົນເຜົ່າມະກອງ ຢູ່ໃນງານບຸນຊ່ວງເຮີບໍ ງານນະມັດສະການພະທາດອີ່ຫຍັງ ເຂົາເຈົ້າຈະເຊີນຕົວແທນແຕ່ລະເມືອງແຕ່ລະເມືອງໄປວາງສະແດງ ໄປສະແດງສິລະປະ. ເຂົາເຈົ້າຈະນຸ່ງແຕ່ງກາຍຂອງເຜົ່າມະກອງເລີຍ. ຊີ້ນອັນນີ້ແຫຼະທຸກຄົນເອີຍ ເຂົາເຈົ້າເຮັດເອງເລີຍ ເຜົ່າມະກອງນະ. ເຮັດລາຍງາມໄດ໋. ຂາຍລູກມັນເນາະ ລ້ຽງຂາຍລູກມັນ. ສ່ຳນີ້ເປັນລ້ານແລ້ວບໍ່? ໄດ້ແລ້ວລ້ານໜຶ່ງເນາະ ສ່ຳໂຕນ້ອຍນີ້. ແຕ່ແມ່ມັນເຂົາເຈົ້າບໍ່ໄດ້ຂາຍ ລ້ຽງເອົາລູກມັນ. ອໍ ເຮົາມາເບິ່ງນີ້ ຜູ້ສາວເຜົ່າມະກອງ ເມືອງນອງ ຜູ້ສາວຫຼາຍເນາະ ເມືອງນອງເນາະ. ສະບາຍດີລະ. ເອົາ ເຮົາເນີຍແຫຼະ ຫຼືເຮົາດຸແທ້. ປາໂທ້ ເສື້ອບາດນີ້ໄປແຮງງາມບາດນີ້. ຊີ້ນສີແດງແພງເທົ່າໃດກໍຊື້. ຕຳເອງບໍ່ນີ້ລະ? ຝີມືຕຳເອງຫວາ? ແປ ດົງ ແປດົງ. ອໍ ເປາະຈິລະ. ພໍດີລະ ໄປຊ້ອນປາບໍ່? ໂອ້ ຕອນນີ້ໄດ້ພໍ້ຊ້າງເຜືອກໃນປ່າລຶກ ສາວລາວເຜົ່າມະກອງອີກຄືເກົ່າເດີທຸກຄົນ. ຄົນດຸຄົນໝັ່ນ. ແມ່ນ. ໂອ້ ເປັນລູກໃຜໃຜເດ້ເນາະ. ເອົາ ເອົາ ເປັນລູກໃຜແມ່ອ້າຍບໍ່? ອໍ ປັບໝາກສິບເລີຍ. ມື້ນີ້ເຮົາຍັງຢູ່ທີ່ບ້ານອາລ່ອງຄືເກົ່ານະທຸກຄົນ. ເຮົາມາຮູ້ຈັກກັບຜູ້ສາວລາວບ້ານປ່າອີກຜູ້ໜຶ່ງ. ແຂກມາໃນແນວນີ້ເນາະ ແຂກມາເຮືອນມາຊານເພິ່ນຈັ່ງຊີ້ໄດ໋. ໄດ້ຈິງເຈ້. ປັດເຮືອນແລ້ວກໍປູສາດ. ອັນນີ້ຄືຂະໜົບທຳນຽມຂອງພີ່ນ້ອງເຜົ່າລາວເຮົາ ໂດຍສະເພາະຄືເຜົ່າມະກອງນັ້ນແຫຼະ. ວິທີການຮັບແຂກຂອງເຂົາແຕ່ລະຊົນເຜົ່າຈະມີຄືກັນໄດ໋. ເປັນເຜົ່າລາວເຜົ່າຜູ້ໄທກັນຈະແຕກຕ່າງກັນ. ເອົາ ນັ່ງຢູ່ໃນແອ່ງກັບສາວລາວກ່ອນ. ສະບາຍດີ. ສະບາຍດີ. ຊື່ວ່າຈັ່ງໃດນໍ? ຊື່ຈອງ. ສາວຈອງບໍ? ອ້າຍຈອງເດີ. 16. 16 ປີ. ແຕ່ອ້າຍສອງຄົນຂໍຈອງໄດ້ບໍ່? ໄດ້. ໄດ້. ຊື່ຈອງແລ້ວຂໍຈອງແລ້ວໄດ໋. ຂໍຈອງແລ້ວໄດ໋. 16 ປີ. ຄ່າດອງກໍ 16 ລ້ານຕິ. ໂອ້ ສະແດງວ່າເຮົານີ້ພໍສາວຜູ້ນີ້ 16 ປີເບິດເນາະ. ແມ່ນ ສອງຄົນລະ 16 ປີນີ້. ຊີ້ນອີ່ຫຍັງນີ້ເນາະ? ໂອ້ ພາສາບ້ານເຈົ້າເອີ້ນວ່າຈັ່ງໃດ? ຊີ້ນວ່າຈັ່ງໃດ? ຊີ້ນຈົກ. ຊີ້ນຈົກ. ຊີ້ນຈົກ ແຜ່ຈົກແຜ່ຄິດເນາະ. ໂອ້ ເວລາເຮົານຸ່ງນີ້ມັນຈົກບໍ່? ຕີນເຮົາບໍ່? ອໍ ເປັນຊື່ເນາະ. ເປັນຊື່ຊີ້ນເນາະ. ລາຄາແພງບໍ່ ຄັນເຮົາຂາຍບໍ່ນ້ອງ? ແພງ. ແພງ. ກໍຄື ຈັກແສນ? ຜືນໜຶ່ງຈັກແສນ ເຂົາເຈົ້າຂາຍກັນ? ເຂົາເຈົ້າຂາຍຢູ່ໂທລະສັບປະມານ ອໍ ຫຼືວ່າມີຂາຍອອນລາຍ 8 ຫຼື 9 ແສນນີ້ແຫຼະ. ໂອ້ 8 ແສນ 9 ແສນ. ໂອ້ໂຫ ຊີ້ນເຈົ້ານຸ່ງມີທຳມະດາເນາະ 8 ແສນ 9 ແສນ. ເຈົ້າຮຽນຫ້ອງໃດເນາະ? ມ.5. ມ.5 ປີນີ້. ແມ່ນ. ຊິຈົບແລ້ວເນາະ. ຊິຈົບ. ໄປຮຽນຢູ່ ມສ ເມືອງນອງ. ນອນພຸ້ນຫຼືທ່ຽວເອົາ? ນອນ. ນອນເນາະ ມີຫໍພັກນອນເລີຍ. ອໍ ເຈົ້າຮຽນຊົນເຜົ່າບໍ່? ແມ່ນ. ໂສ ຊຸມເຮົາ ບໍ່ແມ່ນເຈົ້າຕະກີ້ເປັນສາວບ້ານພຸນສີບໍ່? ໂອ້ ຄືໄດ້ມາຢູ່ພີ້ຊະ? ເພາະວ່າພໍ່ຂ້ອຍຕາຍແລ້ວມາຢູ່ນຳ ນ້າບ່າວ ນ້າບ່າວ. ໂອ້ ພໍ່ເຈົ້າເສຍແລ້ວ ມາຢູ່ນຳນ້າບ່າວ. ແມ່ນ. ສະແດງວ່ານ້ອງເປັນລູກກຳພ້າເນາະ. ກຳພ້າພໍ່. ພີ່ນ້ອງເອີຍ ແມ່ຍັງຕິ? ຍັງ. ອໍ ແມ່ເຈົ້າບໍ່ເກືອໝູບໍ່? ແມ່ນ. ອໍ ແມ່ກັບ ແມ່ພາມາຢູ່ເຮືອນຫຼັງ ແນວນັ້ນເນາະ. ແມ່. ອໍ ແຕ່ເກົ່າເມືອຢູ່ນຳພໍ່ ແມ່ເມືອເຮືອນຜູ້ ຢູ່ນຳພຸ້ນ ພໍ່ເສຍແລ້ວພາກັນມາຢູ່ພີ້. ແມ່. ມາຢູ່ນຳຍາດຕິພີ່ນ້ອງ. ເປັນຈັ່ງໃດ ອ້າຍມາມື້ນີ້ດົນແລ້ວ ບໍ່ໄດ້ໄປຢ້ຽມໄປຢາມເຈົ້າ ເປັນຈັ່ງໃດຖານະເນາະ? ໂສດ ໂສດ ອາລົມດີຕະຫຼອດເລີຍເນາະ. ໄດ້ພໍ້ຢູ່ປ່າຊ້າມື້ນັ້ນກໍອາລົມດີປານນີ້ທຸກຄົນເອີຍ ໄປສົ່ງສະການ. ເຈີກັນເທື່ອໜຶ່ງແລ້ວບໍ່? ເຈີແລ້ວ. ໂອ້ ເອົາ ຈັກເປີເຊັນໂສດອ້າຍມາມື້ນີ້? 100 100 ເອີ ແບ່ງໃຫ້ເຮົາແດ່ເດີ ຄົນ 50 ເດີ. ແບ່ງກັນສະບາຍ ສອງຄົນ ຄົນລະ 50 ພໍເນາະ. ແມ່ນ. ເອົາເບິດສອງເນາະ ເອົາໄດ້ບໍ່? ເອົາ. ໂອ້ ສະແດງວ່າຫຼາຍໃຈ ເອົາ ຄັນເລື່ອງເບິດສອງ. ບໍ່ແມ່ນຫຼາຍໃຈ ຢາກໄດ້ສອງ. ເອີ ຊອຍເວະກັນເດ້. ແມ່ນ ເພາະວ່ານ້ອງຊິໄປໃສມື້ກີ້ນີ້? ໄປຊ້ອນປາ ຊ້ອນປາ ກໍເລີຍເຫັນອ້າຍມາຫາ ນ້ອງກໍຢູ່ນຳ. ໂອ້ ໃຈດີເນາະເຈົ້າເນາະ. ພຸ້ນ ແມ່ເຖົ້າຂຶ້ນມາແລ້ວຢູ່ທາງ ອີແມ່ບໍ່? ບ້ານສວນເດີແມ່ເດີ. ອີແມ່ກໍງາມເດ້ພີ່ນ້ອງເອີຍ ລູກສາວກໍສວຍ. ງາມຄືແມ່ເນາະ. ແມ່ນ. ມື້ນັ້ນກໍຄືເຈົ້າໄປລ້ຽງງົວບໍ່? ແມ່ນ. ເປັນສາວລ້ຽງງົວເດ້ ເຂດນີ້ເດ້. ໂອ້ ສາວລ້ຽງງົວເນາະ. ແມ່ນ. ດຸໝັ່ນ ງົວເຈົ້າແຕ່ລະຫຼາຍ ຈັກໂຕລະ? ປະມານ 17 18. ໂອ້ 17 18 ນີ້ແຫຼະ. ເຈົ້າຈື່ໄດ້ບໍ່ເນາະ? ໂອ້ ແຕ່ລະໂຕ ແຕ່ລະໂຕ ຈື່ໜ້າຕາມັນເລີຍເນາະ. ຈື່ໜ້າຕາມັນໝົດແລ້ວ 17 18 ໂຕ. ເຮົານີ້ແລ້ວຊາດ 17 ຈຳໄດ້ໂຕແມ່ໃຫຍ່ໆ ມັນແລ້ວເຮົາ. ຕອນແລງວັນທິດແຫຼະ ເດີນທາງເຂົ້າເມືອງ ຫຼືຕອນເຊົ້າວັນຈັນ? ບໍ່ ຕອນເຊົ້າ ມື້ວັນຈັນ ມື້ອື່ນ. ມື້ອື່ນແລ້ວເຂົ້າໂຮງຮຽນຕໍ່. ໂອ້ ຊ້ອມເຮືອ ຊ້ອມເຮືອ. ໂອ້ ເຈົ້າເປັນສີພາຍບໍ່ນີ້? ແມ່ນ. ໂອ້ ດຽວອ້າຍສອງຄົນຊິໄປເຊຍເດີ. ທີມ ມສ ບໍ່ ຫຼືທີມຫ້ອງການ? ທີມແມ່ຍິງ. ໂອ້ ທີມແມ່ຍິງ ສະຫະພັນແມ່ຍິງເມືອງນອງ. ແມ່ນ. ຈຳພໍກາມຈ້ະເນາະ. ຊ້ອມໄດ້ຈັກມື້ແລ້ວນີ້? ຄືກາມໃຫຍ່ແລ້ວ. ຫາກໍສອງມື້. ສອງມື້ ຫາກໍສອງມື້. ໂອ້ຍ ເປັນ I love you ແລ້ວບັດນີ້. ຢູ່ເຮືອນເຈົ້ານີ້ມີຈັກຄົນເນາະ? ຢູ່ເຮືອນເຈົ້ານີ້ ເຮືອນໃຫຍ່ເນາະ. 10 11 ຄົນ. 11 ຄົນ ມີງົວ 17 ໂຕ. ອໍ ປັນກັນລ້ຽງຜູ້ລະໂຕ. ແມ່ນ. ຢູ່ກັນ 17 ຄົນ. ເຈົ້າກະເປັນຫຼານສາວສອຍ ຫຼືວ່າຈັ່ງໃດ? ຫຼານ. ຫຼານບໍ່? ສາວສອຍໄປໃສຄືບໍ່ເຫັນຢູ່ເຮືອນ? ລາວໄປອາບນ້ຳ. ໄປອາບນ້ຳ. ເອີ ສາວສອຍກໍຄືພໍ່ບ້ານດອງ ໄປຢ້ຽມຕະຫຼອດເນາະ. ອໍ ນາງເອກພໍ່ບ້ານດອງ. ນາງເອກພໍ່ບ້ານດອງ. ແມ່ນ. ຜູ້ສາວງາມຫຼາຍນະ ບ້ານແກງອາລອງ ແຕ່ວ່າເຮົາບໍ່ຄ່ອຍໄດ້ມາ ເຮົາບໍ່ໄດ້ຄ່ອຍໄດ້ລຶ້ງເຂົາເຈົ້າ. ມື້ນີ້ໄດ້ລຶ້ງສອງຄົນແລ້ວມື້ນີ້ ຈື່ໜ້າຈຳຕາເພິ່ນໄວ້ ມາມື້ໜ້າກໍມາຫາຢູ່ນີ້ແຫຼະ ແຕ່ວ່າຕ້ອງເປັນວັນເສົາວັນທິດນະ. ແມ່ນ. ເພາະວ່ານ້ອງສາວຍັງຮຽນຢູ່ຫ້ອງ ມ.5 ປີໜ້າກໍຮຽນຈົບແລ້ວ ຈົບ ປີໜ້າຍັງ ມ.6 ເນາະ ຍັງອີກ 2 ປີ. ໂອ້ ຕັ້ງໃຈຮຽນໃຫ້ຈົບເດີ ຈົບ ມ.7 ມີຄວາມຫວັງຊິໄປຮຽນຫຍັງ ຈົບ ມ.7 ແລ້ວ? ບໍ່ມີເງິນ. ບໍ່ມີເງິນ ອອກເອົາຜົວເລີຍ. ໃຜຢາກໄດ້ແຮງມາຫາເຮົາສອງຄົນນີ້ ທາງນີ້. ເອົາ ຮຽນຈົບກ່ອນຈັ່ງວ່າກັນເນາະ ບໍ່ທັນໄດ້ຈົບ ຕັ້ງໃຈຮຽນໃຫ້ມັນຈົບມັດທະຍົມກ່ອນ. ຮຽນເກັ່ງວິຊາໃດເນາະ ຕອນເຈົ້າຮຽນນະ? ບໍ່ເກັ່ງເບິດ. ບໍ່ເກັ່ງເລີຍ ມັນຕ້ອງມີວິຊາເດັ່ນວິຊາໜຶ່ງ. ພາສາອັງກິດເປັນບໍ່? ອ້າວ ຂ້ອຍ ໄດ້ I love you. ເອີ ເປັນແລ້ວເນາະ I love you ເນາະ. ເດັກນ້ອຍ ເດັກນ້ອຍກໍຮູ້ຈັກແລ້ວໄດ໋ I love you ດຽວນີ້ໄດ໋. ແມ່ນ. ລົມລູກສາວແລ້ວໄດ໋ແມ່ເຖົ້າເອີຍ. ປະມານຈັກປີນ້ອງກັບມາແຕ່ບ້ານຄູນສີເນາະ? ຕອນຍັງຮຽນຢູ່ ປ.1. ໂອ້ ມັນກໍດົນເຕີບເນາະ ຕອນຍັງນ້ອຍ ໆ 11 ປີ. 11 ປີ. ຍັງບໍ່ຮອດ 11. ບໍ່ຮອດເນາະ. ຫາກະຮຽນ ປ.1 6 ປີ. ປ.1 6 ປີ ແມ່ນໆໆ 6 ປີ. ອາຍຸ 6 ປີ 6 ປີ 10 ປີ 6 ປີ 7 ປີກໍຢູ່ ປ.1. 10 ປີແລ້ວເນາະ. ໂອ້ ມາຢູ່ນຳນ້າບ່າວໄດ້ 10 ປີແລ້ວ ກໍເລີຍມາຍ້າຍເປັນສາວບ້ານແກງອາລ່ອງ. ເອົາ ສາວບ້ານແກງອາລ່ອງມີແຕ່ຄົນງາມໆເດີທຸກຄົນ. ບໍ່ວ່າຈະເປັນສາວໂທ ສາວໄທ ສາວເພີ ສາວເວກ ໂອ້ຍ ສາວຊິງ ສາວນາງໃຫຍ່ນາງນ້ອຍເນາະ ມີໝົດເນາະ ໝູ່ບ້ານເຈົ້າເນາະ. ມີແຕ່ຄົນຈົບໆງາມໆ ແບບງາມແບບທຳມະຊາດ. ສ່ວນຫຼາຍເປັນສາວລ້ຽງງົວ. ແມ່ນ ງົວເຂົາເຈົ້າຫຼາຍ. ງົວຫຼາຍເລີຍ. ແຕ່ລະປີ ແຕ່ລະປີນີ້ງານດອງເກີດຂຶ້ນຕະຫຼອດບ້ານເຈົ້າ ອ້າຍໄດ້ຍິນຂ່າວ ມາປີກາຍນີ້ກະເຕັ້ນລຳວົງແຊວໆຢູ່ ສະຫຼະໂສດທຸກປີ. ໝູ່ບ້ານເຈົ້ານີ້ກິນແລ້ວບໍ່ ບຸນກິນຫຍ້າເນາະ? ຍັງ. ຍັງເນາະ. ເດືອນໃດເຂົາເຈົ້າກິນ ເດືອນນີ້ບໍ່? ປະມານເດືອນ 12 ເດືອນ 1. ໂອ້ ສົ່ງຂ່າວສະມາຍເດີ. ພາກັນເຮັດນາບໍ່ຢູ່ເຮືອນ 11 ຄົນ? ໂອ້ ໄດ້ນາເນາະ. ໄດ້ເຂົ້າຫຼາຍເນາະ. ບໍ່ ກຸ້ມກິນບໍ່ແຕ່ລະປີ? ກຸ້ມໄໝເນາະ? ກຸ້ມ. ໂອ້ 11 ຄົນຖືວ່າໂອເຄແລ້ວ. ຄົນກໍຫຼາຍ. ຢູ່ເຮືອນຂອງນ້ອງນີ້ ຜູ້ຍິງຫຼາຍຫຼືວ່າຜູ້ຊາຍຫຼາຍເນາະ? ຜູ້ຍິງຫຼາຍ. ຜູ້ຍິງ ຜູ້ຍິງຫຼາຍ. ຜູ້ໜຶ່ງ. ຜູ້ຊາຍຜູ້ດຽວ. ແມ່ນ. ເທົ່ານ້າບ່າວຫັ້ນ. ແມ່ນ. ອໍ ແຕ່ໃຫຍ່ລະເມືອເຮືອນຜົວເບິດອີກແລ້ວ. ເອີ ເອົາ ຫຼາຍຄົນ ແຕ່ວ່າຜູ້ຍິງກະຄືເຮົາຮູ້ຈັກນຳກັນນັ້ນແຫຼະ ຜູ້ຍິງຊົນເຜົ່າມັນເປັນວັດທະນະທຳຂອງເຂົາເຈົ້າເອງ ແຕ່ງງານແລ້ວຕ້ອງມາຢູ່ເຮືອນສາມີ. ມີຜູ້ບ່າວມາຈີບຢູ່ບໍ່ນີ້? ບໍ່. ບໍ່ມີເນາະ ໂສດ 100% ຄືລາວເວົ້າຫັ້ນ. ເຕັ້ນກໍເກັ່ງໆເດ້ ຟ້ອນລຳວົງ ໂອ້ຍ ເກັ່ງຫຼາຍເລີຍ. ເຫັນແລ້ວບໍ່? ເຫັນແລ້ວ ແອວອ່ອນໆ. ແຕ່ເວລາບຸນກິນຫຍ້າໝູ່ບ້ານເຮົານີ້ ຕ້ອງຟ້ອນລຳວົງເນາະ. ທັງສາມໝູ່ບ້ານເລີຍບໍ່? ເປີດຕູ້ໄວ້ເນາະ. ເປີດ. ອໍ ຟ້ອນຢູ່ເຮືອນນີ້ບໍ່? ບໍ່. ຟ້ອນຢູ່ຊີ້ເນາະ. ຕັ້ງວົງ. ມີຕັ້ງວົງ. ໂອ້ຍ ຢ່າເຫັນເດ້. ເຕັ້ນລຳວົງ. ອໍ ຟ້ອນເນາະ. ແມ່ນ. ເຮົາກໍມາຟ້ອນໄດ້ເດ້ມື້ນັ້ນເນາະ. ແມ່ນ. ໂອ້ ຊຸມເຮົາມາຟ້ອນນຳກໍໄດ້ເນາະ. ໄດ້. ໂອ້ ຄັກແລ້ວ. ສ່ວນຫຼາຍໝູ່ບ້ານນ້ອງນີ້ ເວລາເຮັດບຸນກິນຫຍ້ານີ້ ໄດ້ກິນຫຍັງແດ່? ປະເພນີທີ່ ກິນຫຼາຍຢ່າງ. ເຂົ້າຕົ້ມ. ມີງົວບໍ່? ງົວກໍມີ. ມີເຂົ້າຕົ້ມ ເຂົ້າຫຼາມ ເຂົ້າຕົ້ມ ເຂົ້າຫຼາມ ໝາກກ້ວຍ ໄກ່ ໄກ່. ສ່ວນຫຼາຍຂ້ອຍໄດ້ຍິນຂ່າວໆ ໃນເຂດຊົນນະບົດເມືອງນອງເຮົານີ້ ມີແຕ່ໝູ່ບ້ານນ້ອງຫຼາຍທີ່ສຸດ ເຂົາເຈົ້າກິນງົວແມ່ນບໍ່ນ້ອງ? ແມ່ນ. ປີໜຶ່ງມີຈັກເທື່ອນ້ອງ? ມີຈັກໂຕ? ເວລາເຮັດບຸນກິນຫຍ້າ. ໂອ້ ຫຼາຍໂຕເນາະ. ຫຼາຍ. ຫຼາຍໂຕບໍ່? ຮອດເກົ້າໂຕບໍ່? ສອງສາມເຮືອນໂຕໜຶ່ງແນວນັ້ນບໍ່? ຫຼືວ່າເຮືອນໃຜເຮືອນມັນ? ໄດ້ປະມານ 10 ຫຼືວ່າ 20 ຫຼັງໂຕໜຶ່ງ. ອໍ ເອົາເງິນນຳກັນ. ແມ່ນ. ໝູ່ບ້ານຂອງນ້ອງນີ້ມີຈັກຫຼັງຄາເຮືອນເນາະ? ປະມານ 100 ປາຍ. 100 ປາຍ. ແມ່ນ. ອໍ ຜູ້ສາວກໍຫຼາຍເນາະ. ຜູ້ສາວກໍຄື 32 ຄົນບໍ່ ແມ່ນບໍ່? 32 ຄົນ ສາວໂສດ. ໂອ້ ຫຼາຍເດີທຸກຄົນ ສາມໝູ່ບ້ານນີ້ເດີພີ່ນ້ອງ. ຜູ້ສາວ 32 ຄົນ ເຮົາຮູ້ຈັກມີຮອດ 10 ເຮົາຮູ້ຈັກຜູ້ສາວບ້ານແກ້ງອາລ່ອງນະ ເຮົາໄລ່ມານີ້ຫາກະສີ່ຫ້າຄົນ. ຕອນນີ້ນ້ອງຢາກໄປຊ່ອນປາບໍ່? ໄປກັບຜູ້ໃດ? ຈັກໜ້ອຍກ່ອນ. ຈັກຄົນໄປຊ່ອນແຕ່ລະເທື່ອ? ກັບໝູ່ບໍ່? ສາມ. ສາມຄົນ. ມີອ້າຍໄປນຳບໍ່? ບໍ່ມີ. ຊ່ອນຢູ່ແກ້ງອັນເຊລະນອງນີ້ເນາະ. ແມ່ນ. ນ້ຳເລິກບໍ່ລະ? ເລິກ. ໂອ້ ຊ່ອນໄປຕາມຫຼືບຫີນເລີຍເນາະ. ແຕ່ຊິໜາວຍາມນີ້ຊ້ຳ. ອຸ້ຍ ມັນໜາວກໍຕ້ອງໄດ້ໄປ. ໄດ້ເນາະ ພໍໄດ້ກິນເນາະ ໄປແຕ່ລະມື້ເນາະ. ສ່ວນຫຼາຍນີ້ໄດ້ປາຫຍັງ? ປາກຸ້ງໄດ້. ປາກຸ້ງ. ປາຂະຫຍອງກໍໄດ້ຢູ່ບໍ່? ບໍ່. ບໍ່ໄດ້ເນາະ. ເອີ ຫາຍາກເນາະ ປາຂະຫຍອງເນາະ. ຫາຍາກ. ປາຂະຫຍອງເມືອງນອງ. ປາຂະຫຍອງກໍຄືຍາມລະດູເດືອນ 4 ເດືອນ 5 ບໍ່? ແມ່ນ. ໂອ້ ມີຍາມ ມີລະດູ. ບ້ານຄົນສີໄດ້. ບ້ານຄົນສີໄດ້. ໂອ້ ມັນເປັນ ນີ້ ມັນກໍຢູ່ເປັນບ່ອນເນາະ. ເປັນຈຸດເປັນບ່ອນ. ບ້ານຄູນສີ ມີປາຂະຫຍອງ ຢູ່ພີ້ມີ ຄ່ອຍມີ. ປາຂະຫຍອງນີ້ໃຫຍ່ບໍ່ນ້ອງ? ປາຂະຫຍອງບໍ່? ສ່ຳໃດໃຫຍ່? ສ່ຳບໍ່ເປົາ. ມີສ່ຳເນາະ. ເຂົາວ່າປາຂະຫຍອງ ຂະຫຍອງ ຄືວ່າສ່ຳກະເປົາຜູ້ໃດ. ບາງຄົນກໍບໍ່ຮູ້ເດ້ວ່າປາຂະຫຍອງ ປາຂະຫຍອງແບບໃດ ປາຂະຫຍອງ. ເປັນປາໂຕນ້ອຍໆ ສ່ຳບໍ່ປາຊິວ? ບໍ່ ບໍ່ຮອດ. ເອົ້າ ມີສ່ຳປາຊິວຊ້ຳ. ປາຊິວໃຫຍ່ກວ່າເດ້. ໃຫຍ່ກວ່າອີກ. ມັນເຮັດຄືດິນແຫຼະ. ຄືດິນ. ແມ່ນ. ຄືດິນຊາຍ ຄືແຮ່ຊາຍບໍ່? ບໍ່ ໂຕນັ້ນກໍບໍ່ຮອດ. ເຮົາໄດ້ຍິນແຕ່ຊື່ມັນ ນ້ອຍໆ ຍັງບໍ່ ທັນເຫັນໂຕ. ສ່ວນຫຼາຍນີ້ບາງຄົນກໍວ່າກິນປາຂະຫຍອງເຮັດລາບເນາະ ບາງຄົນບໍ່ຮູ້ກໍເອົາພ້າມາພັບລາບເລີຍເດ້. ລາບປາຂະຫຍອງ. ເອີ. ອໍ ບຸນຊ່ວງເຮືອນີ້ ຜູ້ເຫຼືອຢູ່ກະຄືກະມາເຊລາວໂລດ. ນັກສີພາຍທີມສະຫະພັນແມ່ຍິງເມືອງນອງ. ແມ່ນ. 2 ປີແລ້ວບໍ່ໄດ້ມາບຸນຊ່ວງເຮືອເມືອງນອງນະ. ປີນີ້ຄັນມີເວລາຊິມາທ່ຽວເບິ່ງ ມາເຊນ້ອງຈອງ. ນ້ອງຈອງອາຍຸ 16 ປີ. ຜູ້ສາວເຂົາແຕ່ງງານແຖວນີ້ ຄ່າດອງກັນຈັກລ້ານ? ບາງຄົນກໍຮອດ 50 ລ້ານ. 50 ລ້ານເນາະ. ຕ່ຳສຸດເທົ່າໃດ? ຕ່ຳສຸດເທົ່າໃດ? ປະມານ 15. 15 ລ້ານ. 15 ລ້ານກໍມີເນາະ. ກໍຄືເຈົ້າ. ເຂົາເຈົ້າເດ້? 20 ລ້ານເອົາບໍ່? ເອົາ. ເອົາເນາະ 20 ລ້ານເອົາເນາະ. ອໍ ແລ້ວແຕ່ຕົກລົງໂຍ. ເອົາ ຜູ້ບ່າວ ຜູ້ຊາຍມີເດ້ ເຈົ້າບ່າວມີເງິນ ຈຳເປັນແຫຼະ. ເອີ ມີເງິນແລ້ວມາຢູ່ນຳພໍ່ເຖົ້າເດ້ເຮົາ. ເອີ ເວລາໝູ່ບ້ານນ້ອງນີ້ ເວລາເຮົາເອົາກັນແລ້ວ ມັກຮັກກັນແລ້ວ ຄືຜູ້ບ່າວມາສູ່ໄດ້ບໍ່ນ້ອງ ເຮືອນເຮົາບໍ່? ສູ່ໄດ້. ສູ່ໄດ້ເນາະ. ເອົາເຂີຍມາຢູ່ໃນເຮືອນໄດ້ເນາະ. ໂອ້ ຄັນເຜົ່າຕີນີ້ມີໄດ້ໄດ໋. ໂອ້ ບໍ່ໄດ້ ທາງນີ້ ຊົນເຜົ່າຕີມີໄດ້ ຕ້ອງໄດ້ປຸກເຮືອນຢູ່ຕ່າງຫາກ. ອັນນັ້ນເຜົ່າຕີ ອັນນີ້ເຜົ່າມະກອງໄດ້ໄດ໋. ໂອ້ ລະນໍລະຄັນໄດ້. ສ່ວນລາຍນີ້ ບ້ານເຮົານີ້ບໍ່ຄ່ອຍຫຼິ້ນເນາະ. ຫຼິ້ນບໍ່ເປັນບໍ່? ໂອ້ ພີ່ນ້ອງ ສາວຈອງຄົນງາມ ສາວບ້ານແກ້ງອາລ່ອງ ມີແຕ່ສາວສວຍເດ້ທຸກຄົນ ງາມແບບທຳມະຊາດ. ຄັ້ງແລກບໍ່ນີ້ມາຫາລາວຢູ່ເຮືອນ? ແມ່ນ. ຄັ້ງແລກເນາະ. ໂອ້ ເອົາ ມື້ໜ້າເຮົາຈະມາຢາມໃໝ່. ຊ່ວງພັກໂຮງຮຽນນີ້ເຮັດໄຮ່ເດ້ເນາະ. ໄກບໍ່ໄຮ່ເຈົ້າ? ໄກ. ໂອ້ ເຮັດໄຮ່ຊ່ອຍນ້າບ່າວ ເຮັດໄຮ່ນຳແມ່. ຕອນນີ້ແລ້ວແລ້ວ ຮູດເຂົ້າໄຮ່ໄດ້ຈັກເປົາປີນີ້? ເປັນຮ້ອຍ? ບໍ່ ບໍ່. ອໍ ທັງໄຮ່ທັງນາເລີຍເນາະ. ໂອ້ ຄົນຫຼາຍເດ້ ປະຊາກອນລາວ 11 ຄົນ ຜູ້ຍິງ 10. ປາໂທ້ ຜູ້ຊາຍຜູ້ດຽວ. ຜູ້ຊາຍຜູ້ດຽວ. ກະຢູ່ໃນຊ່ວງອັນເປັນສາວ ເປັນຜູ້ສາວຈັກຄົນຢູ່ໃນເຮືອນນີ້? ສາມ. ສາມຄົນ ສາມສາວເນາະ. ໂອ້ຍ ນີ້ເຫັນເດ້ ຍັງເຫຼືອແຕ່ເຈົ້າຜູ້ດຽວ. ໄປອາບນ້ຳສອງເນາະ ສອງຄົນ. ໂອ້ຍ ນາງເອກພໍ່ບ້ານດອງໄປອາບນ້ຳ. ນ້ອງກໍຄາວຽກເນາະ. ຄ່ຳແລ້ວຈະໄປຊ້ອນປາ ຫາຢູ່ຫາກິນເຂດຊົນນະບົດບ້ານເຮົາ. ຈັ່ງໃດກໍຂໍຂອບໃຈຫຼາຍໆເດີນ້ອງເດີ. ຂອບໃຈຫຼາຍໆທີ່ເຮີມາຢ້ຽມຢາມ. ແມ່ນ. ມື້ໜ້າຊິມາຫາໃໝ່ ໄດ້ບໍ່? ໄດ້. ຍິນດີຕ້ອນຮັບເນາະ. ມື້ໜ້າຊິພາເຈົ້າໄປຫາໜໍ່ໄມ້ໄດ້ບໍ່? ໄປ. ໄປ ຈະໄປ ພາໄປແຫຼະ ຄັນວ່າຄາວຽກ. ເອີ ສ່ວນຫຼາຍນ້ອງນີ້ມັກລ້ຽງງົວເນາະ. ດຽວຂ້ອຍຊິໄປລ້ຽງຊ່ອຍເດີ. ເປັນວັນເສົາວັນທິດເດ້ ມາຫາລາວຈັ່ງພົບຢູ່ເຮືອນ. ເອົາ ຈັນເຖິງສຸກກໍຢູ່ໂຮງຮຽນ. ເຮົາກະຊິໄດ້ ຊິໄດ້ໄປກ່ອນ ເຮົາກໍໄດ້ ກ່ອນ ພີ່ນ້ອງເອີຍ ພັກຜ່ອນໃຫ້ນ້ອງສາວເພິ່ນໄປຊ້ອນປາຢູ່ເຊລະນອງພຸ້ນລະ ຫາຢູ່ຫາກິນຫຼາຍຄົນ. ບາຍບາຍນີ້ເດ້ເນາະ ບາຍບາຍ. ຂໍໃຫ້ມັນໝານເດີ ຊ້ອນປາເດີ. ຂໍໃຫ້ໄດ້ຫຼາຍໆເດີ ເຕັມອາເດີໂລດ. ອໍ ອັນນີ້ແຫຼ່ງເຄາະໄກ່ເຈົ້າເນາະ. ເປັນແມ່ເຖົ້າຂອງສາວຈອງ. ຍາມແລງມາ ສຽງເປັດສຽງໄກ່ຮ້ອງແຊວໆ ແລ້ວຊິເຮົາເຄາະລະ. ເອີ ເຫົ່າແລ້ວ. ໄກ່ກໍ ໄກ່ໂງງແດ່ ໄກ່ທຳມະດາແດ່ ລ້ຽງໝູແດ່. ບໍ່ໄດ້ສະບາຍເລີຍ. ບໍ່ໄດ້ໄປອາບນ້ຳບໍ່ມື້ນີ້? ໄປ. ໄປ. ໄດ້ຍິນຂ່າວວ່າ ຜັດມາໃນຫຍັງ ໂຊກມີຂ່າວດີແລ້ວບໍ່? ເທົ່າອັນ ຮະ? ບໍ່ ບໍ່ໄທ ຄືອ້າຍໄດ້ຍິນຂ່າວວ່າຊິໄດ້ຂ່າວດີບໍ່? ຮະ? ຊິໄດ້ຂ່າວດີແລ້ວບໍ່? ເດືອນໃດແຕ່ງງານ? ສະໝອຍ ແລ້ວໄດ້ສະໝອຍ ມັນແດງດິນ ຂວັນກົມຂວັນເກີ ເຜົາມັນກະບົກ. ໄດ້ຂາຍແລ້ວບໍ່ອີ່ແມ່? ໄດ້ຈັກພັນແລ້ວ? ໄດ້ຈັກພັນແລ້ວ? ໄດ້ ໂລ 15. ນັ້ນແຫຼະ ເຈົ້າໄດ້ຈັກພັນແລ້ວ ເຈົ້າຂາຍນະ? ກິໂລ 20 ກິໂລ 20 ພັນບໍ່? 15. ກິໂລໜຶ່ງ 15,000 ກີບ. ສຳພາດໄທບໍ່ທັນແລ້ວ ເດືອນໃດກໍແຕ່ງງານ? ງານດອງເຈົ້າເດືອນໃດ? ເດືອນໜ້າ. ໂອ້ຍ ເອົາ ຈິດກະ ເອີ ແມ່ໄປ ເອົາ ເດືອນໜ້ານີ້ບໍ່? ໃສ່ຕູນ. ອໍ ແລະເອີດປະວິແລະເອີຍ ອອດວິລະກີ ວິນໂຕລະ ລາວ ລາວ ບ້ານລາວ. ໂອ້ ພຸ້ນ ຂ້ອຍກໍບອກໃຫ້ລາວທັກຫາເຈົ້າ ເຂດແດນຕິດຈອດກັບບ້ານ ບ້ານຍະ ໄປເລີຍ ບ້ານຍະ ແຖວລະປີດ ແຖວນັ້ນພຸ້ນເນາະ ບ້ານໂພງມີເນາະ ໄປທາງນັ້ນເນາະ. ເລີຍ ຝົນມັນມີ ລັດໄປເຊີອັນບ້ານພີ້ເລີ. ໂອ້ຍ ເມືອງເຊໂປນນະ ບ້ານພີ້ເລີບຸ. ເອົາ ໂອເຄທຸກຄົນເອີຍ ເວລາຕອນນີ້ກໍເລີ່ມມືດແລ້ວນະ ຕາເວັນຕົກດິນແລ້ວ ຕາເວັນລັບຂອບຟ້າແລ້ວ. ຂ້ອຍຍັງຢູ່ທີ່ບ້ານແກ້ງອາລ່ອງຢູ່ນະ. ບາງເທື່ອກໍເຮົາໄປນອນໃນເມືອງ ບາງເທື່ອກໍນອນນຳທີມງານເຂົາ ບ່າວບຸນຕາ ແລະກໍບ່າວແກ້ວວິໄລ ຢູ່ແຖວນີ້ແຫຼະນະ. ເອົາ ມື້ນີ້ເຮົາໄດ້ມາຮູ້ຈັກສາວຊິງ ອາຍຸ 16 ປີ ແລ້ວກະວິດີໂອນີ້ເຮົາໄດ້ມາຕາມ ມາຮູ້ຈັກກັບນ້ອງຈອງ ຊື່ຈອງ ອາຍຸ 16 ປີ. ເອົາ ເປັນຜູ້ສາວເຜົ່າມະກອງ ຢູ່ທີ່ບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດ ທຸກຄົນເອີຍ. ເປັນຄົນ ນ້ອງກຳລັງຮຽນຢູ່ຫ້ອງ ມ.5 ນະ ຍັງອີກ 2 ປີກໍຈົບມັດທະຍົມຕອນປາຍລະ. ນ້ອງກໍສູ້ຊີວິດເປັນລູກກຳພ້າພໍ່ ພໍ່ເສຍຊີວິດແລ້ວ ແມ່ກໍພານ້ອງສາວເພິ່ນມາຢູ່ທີ່ນຳເຮືອນພໍ່ເຮືອນແມ່ ເຮືອນພໍ່ເຖົ້າແມ່ນາຍນະ. ເອົາ ສຳລັບມື້ນີ້ຄ່ຳແລ້ວທຸກຄົນເອີຍ ຂໍພັກຜ່ອນກ່ອນທຸກຄົນ. ພົບກັນໃໝ່ໃນມື້ເຊົ້າເດີທຸກຄົນເດີ. ມື້ເຊົ້ານີ້ຊິມີພິທີ ເຂົາເຈົ້າຊິເຮັດໂຄໃໝ່ແກ້ງອາລ່ອງ. ດຽວໄປຕິດຕາມຮັບຊົມນຳກັນ. ພົບກັນໃໝ່ໃນມື້ເຊົ້ານະ.